ດີທຸກຄົນ, ມື້ນີ້ຊິມາເຮັດປົ່ນປານິນ ກິນເຂົ້າຍາມແລງເນາະ. ວັດຖຸດິບກໍຊິມີປານິນ ຊີ້ນປານິນ ເອົາແຕ່ຊີ້ນເດີ ເນັ້ນເອົາແຕ່ຊີ້ນ ບໍ່ຕ້ອງເອົາກ້າງເດີ ມັນຊິຄາຄໍ. ຕໍ່ມາກະນ້ຳຊຸບ ພິກ ຫົວຫອມ ແລ້ວກະກະທຽມຂົ້ວ ຂົ້ວເອົາ ບໍ່ໄດ້ຈີ່ ບໍ່ມີເຕົາຈີ່ ກໍເລີຍຂົ້ວເອົາ. ນ້ຳປາ ແປ້ງນົວ ຫອມຊອຍ. ມາເລີ່ມເລີຍ. ກ່ອນອື່ນໝົດກໍໃສ່ ເອົາບັກພິກຂົ້ວ ໃສ່ຄົກ ໃສ່ມັນລົງໄປເນາະ ເນາະ ໃສ່ແປ້ງນົວໜ້ອຍໜຶ່ງ ດຽວມັນຊິຟົ້ງເຂົ້າຕາ. ກິນເຂົ້າແລງແລ້ວບໍ່? ມາເດີ ປົ່ນປານິນ ປົ່ນປານິນ. ຕຳໝາກພິກກະທຽມແລ້ວກໍເອົາປາລົງໃສ່ເລີຍ. ເອົານີ້ລົງໄປ ນີ້ ເອົາແຕ່ຊີ້ນເດີ ເອົາໄດ້ກະ ປົ່ນແບບລາວໃຕ້ ບໍ່ຕ້ອງປະສົມຫຍັງດອກ ມີແຕ່ຊີ້ນປາລ້ວນໆ. ເຮັດຂຸ່ນໆ ເຮັດນ້ຳອາເຈາະ. ວັດຖຸດິບກໍບໍ່ມີຫຍັງຫຼາຍດອກ ແລ້ວແຕ່ຊິໃສ່ ໃສ່ຫຍັງກໍໃສ່ໂລດ. ຊຸບ ຕໍ່ໄປນ້ຳຊຸບ ນ້ຳຊຸບທີ່ເຮົາຕົ້ມປານີ້ແຫຼະ. ຄັນໃຜມັກປາແດກກໍຕົ້ມໃສ່ປາແດກ ອັນນີ້ຄົນບໍ່ກິນປາແດກ. ໃສ່ນ້ຳອາເຈາະ ບ່ວງ ເຂັ້ມກັນ ໃຜມັກປາແດກກໍໃສ່ປາແດກ. ແຈ່ວຕິບໍ ມັນປົ່ນ ແຈ່ວ ແຈ່ວປານິນ ຊີມ ຊີມຕາມໃຈມັກ ມັກນົວກໍໃສ່ນົວ ມັກເຄັມກໍໃສ່ເຄັມ ມັນຈາງຢູ່. ຮຽບຮ້ອຍ ໂອ້ຍ ຕົ້ນຫອມລົງໄປ. ໃສ່ຫຼາຍໆ ໃສ່ມັນຫຼາຍໆ. ໃສ່ຜັກຫອມລົງໄປອີກ ມັນເປັນຫຼາຍ ແຊບ. ແລ້ວໆ ປົ່ນປານິນ ມາເດີ ກິນເຂົ້າ ກິນເຂົ້າແລງ. ປົ່ນປາ. ກະ ເກືອອ່ອນ. ກຸ້ຍ. ລູກເຂົ້າໜຽວ ກິນເຂົ້າໜຽວກັບປົ່ນ. ລວກຜັກກາດກວາງຕຸ້ງ ຜັກກາດກວາງຕຸ້ງ. ເຄືອຫວານໆ. ອີ່ມ. ນະ ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບໃຫ້ເດີ. ໄວ້ເຈີກັນຄລິບໜ້າ. ບາຍບາຍ.